ະບາຍດີ, ມື້ນີ້ວັນທີ 19 ເດືອນ 4 2025 ຖືວ່າປະຕິບັດການພິເສດທາງທະຫານຂອງຣັດເຊຍຢູ່ອຸກຣາຍນາສືບຕໍ່ເນາະ. ເຮົາມາເບິ່ງກັນເນາະ, ດຽວນີ້ສະພາບການຮຸນແຮງທາງດ້ານພາສີ, ບໍ່ແມ່ນຮຸນແຮງເລື່ອງອື່ນເນາະ, ເພາະວ່າລະບົບພາສີນີ້ມັນໂກງກັນແບບງ່າຍໆເລີຍ, ໂກງກັນງ່າຍຂະໜາດ, ລາຄາໝູຂາຍ 10 ໜຶ່ງມັນກໍວ່າ 20 ແລ້ວຂຶ້ນພາສີໄປເປັນຮ້ອຍເປັນພັນ, ຢາກຂຶ້ນໄປໃສຂຶ້ນໄປໂລດເນາະ. ແຕ່ມາເບິ່ງຄວາມເປັນຈິງແລ້ວເນາະ, ການຕັ້ງພາສີຂອງອາເມລິກາທີ່ມີກັບທຸກປະເທດນະ ມັນບໍ່ແມ່ນຫຍັງໃດ, ແມ່ນການທຳລາຍອາເມລິກາເອງ, ທຳລາຍຊາດຕາເວັນຕົກເອງ. ເພາະວ່າພວກນີ້ບໍ່ເຄີຍຜະລິດ, ພວກນີ້ບໍ່ເຄີຍເຮັດຈຳໜ່າຍ, ພວກນີ້ນີ້ມັນອາໄສການບໍລິຫານເງິນຊື້ກິນໃນເມື່ອກ່ອນນະ. ສະນັ້ນ ທຣຳປຶກສາຫາລືກັບອັນຈີນ ກັບຣັດເຊຍ, ເຮັດແນວໃດລະບົບພວກນີ້ມັນຈຶ່ງຊິທຳລາຍໄດ້? ທັງສອງປະເທດນີ້ບອກວ່າຍົກພາສີຂຶ້ນໂລດ, ພວກກູບໍ່ໄດ້ເດືອດຮ້ອນ ເພາະວ່າເຂົາເຮັດເອງກິນເອງ, ບໍ່ຄືອາເມລິກາ, ບໍ່ຄືເອີຣົບເນາະ. ຄັນອາເມລິກາກັບເອີຣົບນີ້ເຂົາຊື້ກິນ, ກໍຄິດເບິ່ງຫັ້ນແຫຼະ, ອັງກິດ 80% ແມ່ນນຳເຂົ້າເຂົ້າຈີ່ຈາກຣັດເຊຍ, ຈາກອັນຜະລິດ ອັນເມັດພັນພືດຈາກຣັດເຊຍ. ສະນັ້ນຄັນຂຶ້ນພາສີ ຣັດເຊຍກໍຂຶ້ນ. ເອົ້າ ແຕ່ເຫັນບໍ່ ເປັນຫຍັງອາເມລິກາມັນບໍ່ຂຶ້ນໃຫ້ຣັດເຊຍ? ບໍ່ມີຈັກມາດຕະການເລີຍວ່າຂຶ້ນພາສີຂອງສິນຄ້າຣັດເຊຍ, ບໍ່ມີ. ຂອງເກົາຫຼີເໜືອກໍບໍ່ມີ. ເອົ້າ ຂອງອີຣານນີ້ມີບໍ່? ກໍບໍ່ມີ. ແຕ່ໄປຂຶ້ນກະໂຕຫົວມັນເອງ, ອັນມັນຊິກິນເອງ, ອັນປະຊາຊົນອາເມລິກາຊິກິນເອງ. ອັນນີ້ຄືການຮ່ວມຫົວເພື່ອທຳລາຍອາເມລິກາ ເພາະວ່າເຫັບໝາຫຼາຍໂພດ. ອອກມາປະທ້ວງຢູ່ໃນອາເມລິກາຕໍ່ຕ້ານທຣຳ, ບໍ່ແມ່ນໃຜດອກ, ພວກເຫັບໝາທັງໝົດຢູ່ຫັ້ນ, ພວກທີ່ຖືກເຕະອອກຫັ້ນນະເນາະ. ມັນບໍ່ໄດ້ພໍເທົ່າໃດ. ລອງເບິ່ງແມ້, ຄັນບໍ່ມີຜູ້ສະໜັບສະໜູນ ຝ່າຍໄບເດັນໝົດເງິນແລ້ວກໍຖືວ່າຈົບ. ພວກເຫັບໝາມັນກໍເຊົາເອງ, ມັນບໍ່ມີອັນຊິຢູ່ຊິກິນແລ້ວ. ມາເບິ່ງຄັກໆ ລາຍການປະທ້ວງນີ້ ມັນບໍ່ແມ່ນຄົນອາເມລິກາ, ແມ່ນພວກເຫັບໝາໄປປະທ້ວງຫັ້ນນະ. ສະນັ້ນທຣຳກໍບໍ່ເວົ້າຫຍັງ, ເຊີນມຶງປະທ້ວງໂລດ, ມຶງຢູ່ຮອດມື້ໃດ ມື້ໃດຕຳຫຼວດເຂົ້າໄປແລ້ວມັນໄປຈັບ ແລ້ວກໍສົ່ງເຕະຄືນປະເທດເນາະ. ອັນນີ້ເປັນສີສັນຂອງອັນທຣຳທີ່ຈະເຮັດໃຫ້ຄົນອາເມລິກາ ເອີ້ນວ່າຕາຍເອງ. ຂຶ້ນໄປໂລດພາສີ, ເພາະວ່າບໍ່ມີໃຜໄປກິນໄປແດກຢູ່ອາເມລິກາ, ແມ່ນຄົນອາເມລິກາເອງກິນແລະແດກເອງເນາະ. ເປັນອັນນັ້ນ. ແລ້ວເປັນຫຍັງທຣຳຈຶ່ງເຮັດແນວນີ້? ກໍຍ້ອນວ່າຢາກໃຫ້ຄົນອາເມລິກາໃຫ້ມັນຕາຍ, ໃຫ້ຄົນອາເມລິກາຫິວ, ໃຫ້ຄົນອາເມລິກາທຸກ. ໂອ້ຍ ສົມນ້ຳໜ້າເນາະ. ເມືອງສະຫວັນຊັ້ນຟ້າສ່ວນກາຍເປັນປະເທດເຫັບໝານີ້. ບໍ່ແມ່ນປະເທດອາເມລິກາ, ປະເທດເຫັບໝາ. ເພາະມີແຕ່ເຫັບໝາ ບໍ່ອອກມາປະທ້ວງເຕັມ. ເພິ່ນວ່າເທົ່ານັ້ນເມືອງ ເທົ່ານີ້ເມືອງ 1,200 ແຫ່ງ, ແມ່ນເຫັບໝາທັງໝົດ 1,200 ແຫ່ງຫັ້ນນະ. ຄັນຄົນອາເມລິກາອອກມາແທ້ໆ ຢູ່ບໍ່ໄດ້ ທຣຳນະ, ຢູ່ບໍ່ໄດ້ເນາະ. ສະນັ້ນ ຄັນພວກເຫັບໝາອອກມາແລ້ວ ເຊີນມັນອອກມາໂລດ. ບໍ່ມື້ໜຶ່ງ ມື້ໜຶ່ງເຂົາກໍເອົາທະຫານໄປຮຸບສົ່ງກັບປະເທດເນາະ. ຜ່ານມາກໍສົ່ງໄປແລ້ວ. ອັນນີ້ຂຶ້ນພາສີເດ້, ມັນບໍ່ມີຫຍັງດອກ ຂຶ້ນພາສີ, ເຂົາປຶກສາຫາລືກັນໝົດແລ້ວ, ມະຫາອຳນາດເຂົາຫັ້ນ ເຮັດໂລດ. ເພາະວ່າໝົດກູນີ້ບໍ່ຕາຍ, ເຂົາກໍວ່າບໍ່ຕາຍ. ມັນຂຶ້ນກໍແມ່ນຂຶ້ນຢູ່ບ້ານມັນພຸ້ນ. ໝົດກູນີ້ກໍມີຫຍັງ? ກິນຂອງຕົວເອງ. ມີດິນປູກເຂົ້າປູກນ້ຳກິນເອງ, ບໍ່ໄດ້ເດືອດຮ້ອນເນາະ. ເພາະສິ່ງທີ່ອາເມລິກາຕ້ອງການແມ່ນສິ່ງທີ່ຈຳເປັນໃນຊີວິດປະຈຳວັນ. ເອົ້າ ຈັກໜ່ອຍໄຂ່ມັນກໍຂຶ້ນພາສີອີກ, ຈາກໜ່ວຍລະໂດລາ ມັນກໍຈະໄດ້ໄປຂາຍ 2 ໂດລາ 3 ໂດລາ. ເອົ້າ ບໍ່ເຮັດແນວໃດ? ບໍ່ເປັນອັນນັ້ນ ເຮັດແນວໃດ? ເອົ້າ ໃນເມື່ອຈີນກໍຂຶ້ນ, ທາງນັ້ນກໍຂຶ້ນ, ຈາກ 48 ກໍເປັນ 48 ກໍເປັນ 96. ເອົ້າ ທັງອອກທັງເຂົ້າ ກໍສ່ຳ 100% ເນາະ. ກິນໄປເລີຍ, ອາເມລິກາມີປັນຍາຊື້ກິນໂລດເນາະ. ທາງນີ້ເຂົາບໍ່ໄດ້ຂາຍນະ, ເຂົາກໍບໍ່ໄດ້ງຶດ, ເພາະບໍ່ໄດ້ອຶດບ່ອນກິນ, ຄືຂ້າພະເຈົ້າເຄີຍເວົ້າມາຫັ້ນແຫຼະເນາະ. ຄົນ 300 ປາຍລ້ານຢູ່ຫັ້ນ, ແຕ່ວ່າຢູ່ທາງນີ້ ເບື້ອງທາງນີ້ນີ້ ຄັນເອົາລົບເອີຣົບອອກອີກ 700 ລ້ານ ກໍເປັນຕື້ດຽວ. ຄົນ 7 ຕື້ນະ 6 ຕື້ຍັງກິນຢູ່ນະ, ແລ້ວມັນຊິອຶດບ່ອນຂາຍ? ແຕ່ວ່າຕື້ໜຶ່ງນີ້ນະ ທີ່ມີຢູ່ໃນເອີຣົບກັບອາເມລິການີ້ນະ ລວມກັນນີ້ ມັນພັດຄິດວ່າມັນສະໜຸກສຸກສະບາຍ, ມັນມີເງິນຫຼາຍ. ດຽວນີ້ມັນມີແຕ່ຕົວເລກ, ມັນບໍ່ມີອັນຊື້. ບໍ່ມີອັນຊື້. ແຕ່ວ່າພວກ 6 ຕື້ນີ້ ເຂົາຢູ່ນຳກັນ, ເຂົາກິນນຳກັນ, ເຂົາຮ່ວມກັນຢູ່ນີ້. ສຸດທ້າຍມາພວກຕື້ໜຶ່ງຫັ້ນແຫຼະ ມັນຊິຕາຍນະ. ບໍ່ແມ່ນຫຍັງໃດ, ຕາຍອີ່ຫຼີເນາະ. ດຽວນີ້ນີ້ນະ ຟິນແລນ ລັດຖະມົນຕີຕ່າງປະເທດຟິນແລນຍັງອອກມາບອກແລ້ວ, ພວກເຮົາຂາດຣັດເຊຍບໍ່ໄດ້, ປະເທດເຮົານີ້ຂາດຣັດເຊຍບໍ່ໄດ້. ແຕ່ວ່າການທີ່ປະກາດເຂົ້ານາໂຕຫັ້ນ ຍ້ອນວ່າເຮັດໃສ່ຣັດເຊຍ ທີ່ວ່າຣັດເຊຍໄປບຸກອຸກຣາຍນາ. ນີ້ພວກຂາດສະໝອງ ເຫັນບໍ່? ເພາະວ່າປະທານາທິບໍດີປູຕິນເວົ້າແລ້ວ. ພວກເຈົ້າໄປຕີສອງລັດຫັ້ນນະ ທັງລູການ ທັງດອນບັສ 8 ປີ ແລ້ວບັນດານັກທີ່ວ່າບໍ່ຂາດແຄນສະໝອງ ມັນໄປຢູ່ໃສ? ຕາມັນຢູ່ໃສ? ບອດເບິດ ບໍ່ເຫັນ ເຫັນບໍ່? ຄັນໃນເມື່ອບອກແລ້ວຈັກເທົ່າໃດເທື່ອບໍ່ຟັງແລ້ວ 8 ປີບອກມາແລ້ວ ກໍສະແດງວ່າພວກນີ້ມັນບໍ່ມີສະໝອງອີ່ຫຼີ. ຕີໃຫ້ເບິ່ງບາດນີ້ ຄັນຕີໃຫ້ເບິ່ງ ເພິ່ນວ່າຄຽດ ກໍຄົງມັນບໍ່ມີສະໝອງຄິດເດ້ເນາະ. ສິ່ງທີ່ມັນຄິດວ່າຖືກຕ້ອງ ມັນກໍວ່າຖືກຕ້ອງ ຖືກຕ້ອງຢູ່ຫັ້ນ ຄວາມດຽວແບບນົກແກ້ວ. ບາດດຽວນີ້ຊິຕາຍມາວ່າ ຣັດເຊຍບໍ່ແມ່ນສັດຕູຂ້ອຍ ທີ່ຂ້ອຍເຮັດໄປມານີ້ ຍ້ອນວ່າຣັດເຊຍໄປຕີອຸກຣາຍນາ ເຫັນບໍ່? ບໍ່ແມ່ນຣັດເຊຍໄປຕີ, ຣັດເຊຍກໍຍັງເວົ້າແລ້ວ ຣັດເຊຍບໍ່ຕ້ອງການແຜ່ນດິນໃຜໝົດ ເພາະແຜ່ນດິນພວກເຈົ້າຢູ່ ມັນຍັງບໍ່ພໍກັນຢູ່ແລ້ວ. ຣັດເຊຍນີ້ເຫຼືອເຟືອແລ້ວ ຜູ້ໜຶ່ງເປັນ 2-3 ກິໂລພຸ້ນ ຄັນຊິຢາຍກັນຢູ່ນະ ບໍ່ອຶດບ່ອນຢູ່ ອັນຊິກິນກໍບໍ່ໄດ້ອຶດ ຊັບພະຍາກອນທຳມະຊາດກໍບໍ່ໄດ້ອຶດ ແລ້ວຊິໄປເອົາຫາຫຍັງປະເທດທີ່ທຸກຍາກ? ເອົ້າ ເອີຣົບຫັ້ນປະເທດທຸກຍາກເຂົາເອີ້ນນະ ມັນບໍ່ມີອີ່ຫຍັງແລ້ວ ມັນຫາຢູ່ຫາກິນນຳເຂົາຊື່ໆ ດຽວນີ້ ປູກພືດ ບໍ່ມີປຸຍໃສ່ກໍບໍ່ໄດ້ ແລ້ວເອົາໃສປຸຍແນ່ ແຕ່ເຂົາມັນຂາດແຄນສະໝອງ ເຂົາບໍ່ຮູ້ຄິດເນາະ. ເອົາໄປມາຫຼາຍປະເທດກໍເລີ່ມອອກມາເດ ເອີຣົບກໍອອກມາເວົ້າແລ້ວ ແຕ່ເງິນທີ່ລົງທຶນຂອງມັນທີ່ເຂົ້າໄປຊ່ວຍອຸກຣາຍນາໃນເມື່ອກ່ອນ ມັນບໍ່ໄດ້ຄືນຈັກຄົນ ມັນກໍເລີຍຝືນເອົາ ຕົວະເອົານຳໃຜໄດ້ກໍເອົາ ດຽວນີ້ນະ ຊິຊ່ວຍເຫຼືອ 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 ເພື່ອຫຍັງ? ເພື່ອເອົາມາໃຊ້ແທນຄືນຕົວເອງຫັ້ນແຫຼະ. ແລ້ວມັນສົ່ງຫຍັງໄປ? ເຢຍລະມັນປະກາດວ່າຊິໃຫ້ເທົ່າໃດ? 5 ຕື້ ສົ່ງເລໂອພາດໄປສາມຄັນ 5 ຕື້ ໄປ ຣັດເຊຍກໍຍຶດເອົາຊ້ຳ ບໍ່ໄດ້ຍິງທຳລາຍເລີຍ. ຢູ່ແຄວ້ນຄູສ ຣັດເຊຍໄປຍຶດເອົາສອງຄັນສາມຄັນ ໄປຍຶດເອົາຊື່ໆ ເປັນແນວນັ້ນ. ແຕ່ທາງນີ້ເຂົາກໍຍັງຮ້ອງໂຮໂອສະກັນຢູ່ນະເນາະ. ພວກບໍ່ມີສະໝອງເບິ່ງກໍ ບໍ່ແມ່ນບໍ່ມີສະໝອງ ເວົ້າໂພດເນາະ ຂາດແຄນສະໝອງເບິ່ງ ກໍຄິດວ່າ ໂອ້ ທາງນັ້ນຍັງເຂັ້ມແຂງ ຍັງຊ່ວຍກັນໄດ້ ແຕ່ຄວາມເປັນຈິງແລ້ວມັນບໍ່ມີຫຍັງແລ້ວເນາະ ບໍ່ມີຫຍັງຊ່ວຍແລ້ວ. ພຸ້ນ ໄປຂົນເອົາລົດແຕ່ສະໄໝສົງຄາມໂລກຄັ້ງທີ 2 ມາໃຫ້ເຂົາ ມັນບໍ່ແມ່ນແນວຊິເອົາມາຮົບອັນນັ້ນນະເນາະ. ສະນັ້ນ ດຽວນີ້ເຂົາບໍ່ມີທາງເຮັດແຫຼະ ພຽງເປັນການໂຄສະນາ ໂຄສະນາອີ່ຫຼີເນາະ. ຢູ່ໃສລະກອງທະຫານ? ແມ້ແຕ່ອາເມລິກາເອງມັນຍັງຖອນອອກແລ້ວດຽວນີ້ ເພາະປະທານາທິບໍດີປູຕິນບອກແລ້ວເດ້ ຖ້າຍັງຈົ່ງໄວ້ຫັ້ນ ມື້ໃດຖືກລຸກຫຼົງກໍຈຳເປັນແຫຼະ ຕີມັນກໍໄດ້ຕີແຫຼະ ຕາຍມັນກໍໄດ້ຕາຍແຫຼະເນາະ. ເພາະຂ້ອຍບໍ່ໄດ້ເອົາກຳລັງໄປບຸກ ລູກຈະຫຼວດ ລູກສອນໄຟຂ້ອຍມັນເຫຼືອເຟືອສ່ຳນັ້ນ ສ່ຳຊິໄປຫັ້ນນະ. ເອົ້າ ດຽວນີ້ມີນັກການເມືອງຂອງອຸກຣາຍນາອອກມາເວົ້າ ອອກມາເວົ້າຊັດເຈນແລ້ວ ງົບປະມານການທະຫານຂອງອຸກຣາຍນາ ປີເທົ່າໃດ? 3 ຕື້ເນາະ ໂດລາ. ແຕ່ຕົວເອງພັດ 3 ຕື້ຫັ້ນ ເອົາໄປຕີກັບດອນບັສ ກັບລູການ 8 ປີ. ແຕ່ຣັດເຊຍມີເທົ່າໃດ? ລ່າສຸດປີ 2023 65 ຕື້. ແລ້ວເຂົາສະສົມມາຫັ້ນ 20 ປີ ອາວຸດເຂົາຊິສ່ຳໃດ? ສະນັ້ນ ອຸກຣາຍນາ 2 ຕື້ 3 ຕື້ຫັ້ນນະ ຊື້ຫຍັງໄດ້ແດ່ ເຂົາຖາມ. ລະບົບປົກປ້ອງນ່ານຟ້າກໍ ຄັນປາຕຣິອອດ 3 ຕື້ ກໍຖືວ່າໄດ້ສາມຊຸດ. ແລ້ວກະລາວຊິໄປເຮັດສົງຄາມກັບຣັດເຊຍ. ນັກການເມືອງຜູ້ນີ້ລາວຍັງເວົ້າອີກເດ້ ຕໍ່ໃຫ້ອາເມລິການະຍົກກອງທັບມາເບິດປະເທດມັນຫັ້ນນະ ມັນຊິຂົນກັນມາແນວໃດ? ມັນຢູ່ຟາກມະຫາສະໝຸດເບື້ອງນັ້ນ. ເອົາເຮືອຫັ້ນແລ່ນໄປ ຂົນມາ 10,000 ຄົນ 20,000 ຄົນ ແລ່ນມາ ໃຊ້ເວລາເທົ່າໃດ? ເປັນເດືອນພຸ້ນຕິເບາະ ສ່ວນຊິເອົາມາຂຶ້ນບົກອີກ ເຮັດຫຍັງບໍ່ໄດ້. ເຫັນບໍ່? ລາວບອກຊັດເຈນແລ້ວ. ເອີຣົບເດ ເອີຣົບບໍ່ມີທະຫານດຽວນີ້ນະ. ກອງທັບອັງກິດມີຢູ່ໃສ? ມັນມີແຕ່ນາຍພົນນາຍພັນຊື່ໆ ແຕ່ກອງທັບມັນບໍ່ມີ. ມີມັນກໍຊິຂົນກັນມາ ມັນກໍເຂົ້າເຮືອຄືເກົ່າ. ສອງມະຫາອຳນາດທີ່ວ່າມີຢູ່ໃນຫັ້ນນະ ທັງຝຣັ່ງພ້ອມ ມີທະຫານເທົ່າໃດ? ອັນນີ້ຍັງບໍ່ໄດ້ເວົ້າຮອດວ່າຈີນຊິມາຊ່ວຍ, ເກົາຫຼີເໜືອມາຊ່ວຍ, ອີຣານມາຊ່ວຍ, ອັນນີ້ບໍ່ໄດ້ເວົ້າຮອດເລີຍ. ຣັດເຊຍຜູ້ດຽວ 50 ປະເທດແລ້ວ ອັນທີ່ມາຮ່ວມກັນຕີນີ້ ມັນຍັງບໍ່ຊະນະດອກ. ລາວເວົ້າຊັດເຈນໂລດ. ມີອາວຸດຊະນິດໃດຊິໄປຊະນະຣັດເຊຍໄດ້ຢູ່ໃນໂລກນີ້? ສະນັ້ນແຫຼະ ພາກັນໄປຟັງແຕ່ນັກການເມືອງໂງ່ໆ ທີ່ຂຶ້ນບໍລິຫານປະເທດ, ລາວເວົ້າປານນັ້ນພຸ້ນເດ້ ເຫັນບໍ່? ເປັນຫຍັງຈຶ່ງເວົ້າໂງ່ລາວະ? ກໍເພາະເຂົາສອນຄົນໃຫ້ພາກັນໂງ່. ເຂົາເອົາງົບປະມານນັ້ນໄປໂກງກິນ ໄປປັນກັນ ໄປຫຍັງຈົນລ່ຳຈົນລວຍ. ເບິ່ງແມ້ເຊເລັນສກີນະ ປະທານາທິບໍດີຂອງພວກເຮົາ ເອົ້າ ຂອງລາວກໍຄົນອຸກຣາຍນາ ລາວກໍເວົ້າແນວນັ້ນແຫຼະ ໄປຊື້ເຮືອນຊື້ຊານຊື້ດິນຊື້ດອນຢູ່ຕ່າງປະເທດພຸ້ນ ລ່ຳລວຍສ່ຳໃດ ແລ້ວພວກເຮົາພາກັນທຸກຍາກຢູ່ນີ້ ອັນຊິຢູ່ຊິກິນບໍ່ມີນີ້ ໄຟຊິໃຊ້ບໍ່ມີນີ້ ແລ້ວເປັນຫຍັງເຮົາຈຶ່ງພາກັນເຊື່ອ ທັງໆທີ່ວ່າເຮືອນຢູ່ກໍແມ່ນໂຊວຽດສ້າງ ສະຖານີໂທລະທັດກໍໂຊວຽດສ້າງ ອຸໂມງໃຕ້ດິນ ລົດໄຟໃຕ້ດິນກໍໂຊວຽດສ້າງ 30 ປີມານີ້ທີ່ແຕກອອກຈາກໂຊວຽດ ເຄີຍສ້າງຫຍັງແດ່ ລາວຖາມ ບໍ່ເຄີຍສ້າງຫຍັງ ມີແຕ່ໂກງກັບກິນ ກິນແລ້ວກໍຂີ້ເທົ່ານັ້ນ. ດິນດອນຕອນຫຍ້າທີ່ໂຊວຽດເຄີຍມອບໃຫ້ ມອບທັງຄົນໃຫ້ພ້ອມ 52 ລ້ານ ເສດຖະກິດສະໄໝນັ້ນຢູ່ອັນດັບຫົກຂອງເອີຣົບ. 30 ປີຜ່ານໄປ ແຜ່ນດິນກາຍເປັນຂອງອາເມລິກາ, ຂອງອັງກິດ, ຂອງຝຣັ່ງ, ຂອງບັນດານາຍທຶນທັງຫຼາຍແຫຼະເຂົ້າມາ ເຂົ້າມາປັ່ນກັນ ປະຊາຊົນໄດ້ຫຍັງ? ບໍ່ໄດ້ຫຍັງ. ລາວບອກຄວາມໜຶ່ງອີກວ່າ ອຸກຣາຍນາເມື່ອກ່ອນຫັ້ນນະ ສ້າງລະບົບແບບດຽວກັນກັບລູກາເຊັນໂກເຮັດ ຮັກສາໄດ້ເບິດ ຮຽນຟຣີ ສຸຂະພາບຟຣີ ລາວບອກ ການສຶກສາຖືວ່າມີຄົນເກັ່ງບັກຫຼາຍໆ ມີໂຮງງານຜະລິດຍົນ ມີໂຮງງານຜະລິດປະລະມະນູ ມີໂຮງງານຜະລິດລູກສອນໄຟ ມີຄົບ. ແຕ່ວ່າ 30 ປີ ຄວາມຄິດທີ່ຢາກຈະເປັນນາໂຕ ຢາກເປັນເອີຣົບ ເຮັດໃຫ້ປະເທດຊາດລົ້ມຈົມ ເສຍທັງແຜ່ນດິນ ເສຍທັງພົນລະເມືອງ ເສຍທັງເສດຖະກິດ ເສຍທຸກຢ່າງ. ເຫັນບໍ່? ຍ້ອນຫຍັງລະ? ກໍຍ້ອນແນວຄິດຂອງພວກເຮົານີ້ ຢາກໄປເປັນເອີຣົບ ຢາກໄປເປັນນາໂຕ. ຄັນບໍ່ມີຄວາມຄິດໂຕນີ້ນະ ປະເທດຊາດຍັງຈະເລີນຢູ່. ແລ້ວສິ່ງໜຶ່ງທີ່ປະກາດທົ່ວໂລກຮັບຮູ້ຫັ້ນ ຄືປະເທດອ້ອມຂ້າງເປັນສັດຕູເບິດ. ເກາະຜິດເບລາຣຸສ ເກາະຜິດຣັດເຊຍ ເກາະຜິດປະເທດອ້ອມຂ້າງທັງຫຼາຍ. ບັດໄປເລຍຫຳໃຜ? ໄປເລຍຫຳໂປໂລຍ ໄປເລຍຫຳເຢຍລະມັນ ໄປເລຍຫຳອາເມລິກາ ໄປເລຍຫຳຝຣັ່ງ ໄປເລຍຫຳອັງກິດ ປະເທດທີ່ບໍ່ໄດ້ຢູ່ໃກ້ຈັກດີ້ຫັ້ນນະ. ລາວກໍເວົ້າເລີຍ ແລ້ວເຮັດໃດມັນຊິສ້າງຊິສາໄດ້ ຄັນໃນເມື່ອໂຕເອງໄປສ້າງສັດຕູອ້ອມຂ້າງ? ບັດເຂົາຍົກທັບມາຕີເບິດຫັ້ນເດ ເບລາຣຸສຕີຕື່ມເດ ຊິເຮັດແນວໃດ? ຕາຍແນ່. ລາວວ່າຄັນເຮັດກັບຣັດເຊຍມານີ້ນະ ໝົດເອີຣົບຫັ້ນນະ ບໍ່ມີດອກ ຊິຊະນະ ອັນ ຊິເສດຖະກິດເຂັ້ມແຂງກວ່າອຸກຣາຍນາ ບໍ່ມີ. ແຕ່ອັນນີ້ສ້າງເສດຖະກິດເຂັ້ມແຂງໃຫ້ຕົນເອງ ແລະ ຄອບຄົວ ຖິ້ມປະຊາຊົນ. ເຫັນບໍ່? ຜູ້ໃດເວົ້າ ຜູ້ນັ້ນຫັ້ນຖືກເຕະ ຖືກຕີ ຖືກຈັບ ຖືກຫຍັງ. ນັກການເມືອງຝ່າຍກົງກັນຂ້າມຈັບເຂົ້າຄຸກເບິດເດ້ ປະຊາທິປະໄຕ ພວກເຈົ້າໄດ້ແລ້ວເດ້ ເຫັນບໍ່? ລາວເວົ້າເຕັມປາກເລີຍ. ລາວວ່າດຽວນີ້ຂ້ອຍບໍ່ມີອັນນັ້ນ ແຕ່ວ່າຂ້ອຍເປັນນັກເສດຖະກິດ ນັກພັດທະນາ. ເວົ້າໃຫ້ຟັງເລີຍລາວວ່າ ຄັນຊິເຂົ້ານາໂຕກັບເອີຣົບຢູ່ນີ້ນະ ອຸກຣາຍນາຕໍ່ໄປຈະບໍ່ມີປະເທດ. ເພາະອຸກຣາຍນານີ້ 80 ເປີເຊັນເວົ້າພາສາຣັດເຊຍ, ແຕ່ມາມື້ໜຶ່ງມາບອກວ່າບໍ່ໃຫ້ເອົາພາສາຣັດເຊຍເຂົ້າຢູ່ໃນການສຶກສາ, ບໍ່ໃຫ້ເວົ້າ, ບໍ່ໃຫ້ວ່າ, ໃຫ້ເວົ້າພາສາອຸກຣາຍນາ ແລະ ພາສາອັງກິດ. ໂຄດພໍ່ໂຄດແມ່ສູຕິພາສາອັງກິດລາວວ່າ. ເວົ້າໄດ້ບໍ່? ໄດ້ລາວວ່າ, ຮຽນໄດ້, ແຕ່ແມ່ນໃຜລະເວົ້າ? ແມ້ແຕ່ນາຍທະຫານຄູ່ມື້ນີ້ທີ່ໄປຕີເສິກຢູ່ນີ້ ເວົ້າອອກໂທລະທັດ ເວົ້າພາສາອຸກຣາຍນາ, ບັດບໍ່ມີໂທລະທັດ ບໍ່ມີກ້ອງ ເວົ້າພາສາຣັດເຊຍຈົນເບິດລາວວ່າ. ກໍສະແດງວ່າພາກັນຜີບ້າເບິດລາວວ່າ, ຜີບ້າເອີຣົບ ຜີບ້ານາໂຕ ເຫັນບໍ່? ດີແລ້ວປະທານາທິບໍດີປູຕິນເວົ້າ ຂາດແຄນສະໝອງນີ້ແຫຼະລາວວ່າ, ມັນຂາດແຄນອີ່ຫຼີ, ມັນບໍ່ຮູ້ເຮັດອີ່ຫຼີ. ຢ້ານມັນຍັງອາເມລິກາ, ຢ້ານມັນຍັງເອີຣົບ, ຢ້ານມັນຍັງນາໂຕ. ເບິ່ງເບລາຣຸສເດ້, ຢ້ານບໍ່? ບໍ່ໄດ້ຢ້ານ. ເພາະຫຍັງບໍ່ຢ້ານ? ເພາະມີຣັດເຊຍ, ຮ່ວມມືຣັດເຊຍຢູ່ຫັ້ນ, ໄປຢ້ານຫົວມັນຫຍັງ? ຄືເບລາຣຸສນັ້ນແຫຼະ ຢາກຂໍອາວຸດລຸ້ນໃດ, ຢາກໄດ້ໂອເຣສນິກ ເອົາໃຫ້ເລີຍ, ໄປຊ້ອມໃຫ້ພ້ອມ. ມື້ໃດອັນໂປໂລຍຕີງປັບ ບຸກເຂົ້າມາກາຍເຂດ ຍິງເລີຍ. ນີ້ ຢາກໄດ້ຈັກລູກ ຖາມ. ປະທານາທິບໍດີລູກາເຊັນໂກກໍເວົ້າເລີຍ, ເອົາມາຈັກສອງກອງພົນ ປະຈຳຢູ່ບ້ານເຮົານີ້ ແນ່ ໜ້ອຍວ່າສອງກອງພົນເນາະ. ໂອເຣສນິກນີ້ເຮັດຫຍັງກໍໄດ້ແລ້ວ. ດຽວນີ້ຢາກໄດ້ໂຕໂປນ ເອົາໄປເລີຍ ໂຕໂປນກໍໄດ້. ມັນມັກບໍ່? ຕິດຫົວນິວເຄລຍ ບໍ່ຕິດ. ຕິດຫົວອັນລະເບີດແຮງດັນສູງ ແຮງດັນສູນຍາກາດ ພໍແນວມັນບໍ່ເປື້ອນເປິສິ່ງແວດລ້ອມ ບໍ່ທຳລາຍສິ່ງແວດລ້ອມ. ຍິງໃສ່ບ່ອນໃດ ໃນໄລຍະ 200-300 ກິໂລແມັດ ດັບເບິດ. ເຮືອນຊານເພພັງເບິດ. ເພພັງແລ້ວກໍເຮັດໃຫ້ໄປໂດດຈ້ອງລົງລຽບຮ້ອຍ. ມັນຊິມຸດຢູ່ໃຕ້ດິນ ມັນກໍມຸດຕິເນາະ. ຄືຂ້າພະເຈົ້າເຄີຍເວົ້າມາໃນປີ 2022 ວ່າ ຟິນແລນເຮັດໄດ້ໄປປະກາດວ່າ ພວກເຮົາມີຫຼຸມຫຼົບໄພປະລະມະນູ ສາມາດຢູ່ໄດ້ລ້ານຄົນ ແລະ ຄົນ 20 ປາຍລ້ານຫັ້ນເດຊັ້ນນະ ປະໃຫ້ມັນຕາຍ. ຄັນພວກມີສະໝອງຫັ້ນນະ ເຂົາຮູ້ແລ້ວວ່າ ອ້າວ ຄັນລັດຖະບານມັນເວົ້າແນວນີ້ກໍຕີຫົວມັນຕິ ເຫັນບໍ່? ຄົນ 20 ປາຍລ້ານນີ້ຖິ້ມໝົດ ມັນໄດ້ເອົາແຕ່ລ້ານຄົນຫັ້ນລົງໄປຢູ່ໃຕ້ດິນ. ຍ້ອນຫຍັງ? ຍ້ອນເຂົາບໍ່ມີສະໝອງ ຂາດແຄນສະໝອງ ຄືປະທານາທິບໍດີປູຕິນເວົ້າຫັ້ນແຫຼະ. ເປັນຫຍັງຈຶ່ງຍິງໃຫ້ເບິ່ງ ອໍເຣຊນິກ? ຍິງໃຫ້ມັນເຫັນວ່າ ຄືອາວຸດທີ່ບໍ່ທັນຮ້າຍແຮງ ແຕ່ມັນທຳລາຍໄດ້ສ່ຳນັ້ນ. ຄັນມີສະໝອງຫັ້ນນະ ຮູ້ຄິດຫັ້ນນະ ແລ້ວຊິຮັບຫວາ? ຍິງໃຫ້ໃສ່ຂ້ອຍ ບ້ານຂ້ອຍແດ່ ກໍມີແຕ່ພວກຜີບ້າ ເຫັນບໍ່? ບໍ່ໄດ້ມີພວກໃດທັງໝົດອັນທີ່ຄິດແນວນັ້ນ. ສະນັ້ນຣັດເຊຍກໍບອກເລີຍ ຄັນຢາກຮ່ວມມື ຕາມໃຈມາໂລດ, ຄັນບໍ່ຢາກຮ່ວມມື ໄປໄກໆເນາະ. ເພາະວ່າການຮ່ວມມືມັນຕ້ອງຈິງໃຈ, ມັນບໍ່ແມ່ນຊິເຮັດແບບບໍ່ຈິງໃຈ. ອັນນີ້ ຄັນວ່າຊິເຮັດແລ້ວຕ້ອງບອກໂລດ, ເຮັດເປັນແຜນມາຄັກແນ່, ພວກເຮົາຮັບໄດ້ ບໍ່ມີບັນຫາເນາະ. ບຶດລະເອົາຜູ້ນັ້ນໄປ ບຶດລະເອົາຜູ້ນີ້ໄປ ປ່ຽນກັນໄປຢູ່ກໍບໍ່ໄດ້ແລ້ວເນາະ. ຄືອາຊັດໄປເຮັດ ອາຊັດເຮັດແລ້ວ ລຽບຮ້ອຍແລ້ວ ພັດມີຜູ້ຕໍ່ຕ້ານ ຕໍ່ຕ້ານມາ ດຽວນີ້ອາຊັດເຂົາເອົາໜີແລ້ວ ປະໃຫ້ຜູ້ໃໝ່ເຮັດ, ຜູ້ໃໝ່ເຮັດກໍຢາກເຮັດ ເຮັດແບບນົກສອງຫົວເນາະ. ບັດນີ້ກໍຢ່າ ຄັນສູຢາກເຮັດນົກສອງຫົວ ສູກໍເຮັດເອງເນາະ, ບໍ່ມີແຜນ ບໍ່ມີຫຍັງມາ ຢາກຊື່ໆ ຢາກຮ່ວມມື ຮ່ວມແນວໃດ? ເອົາແຕ່ຄຳເວົ້າຊື່ໆມາ ບໍ່ມີເຈ້ຍມີສໍຫຍັງມາເນາະ, ມັນຕ້ອງມີຄວາມຈິງໃຈເຂົ້າມາ. ສຸດທ້າຍມາດຽວນີ້ເປັນແນວໃດ? ອາເມລິກາ, ຈີນ, ຣັດເຊຍ ຮ່ວມຫົວກັນມ້າງລະບົບໂຕນັ້ນ, ແນວໃດກໍມ້າງໃຫ້ມັນໄດ້ເນາະ. ດຽວນີ້ກຳລັງເຮັດ ແຕ່ວ່າບໍ່ມີໃຜອ່ານອອກເກມໂຕນີ້ ວ່າອາເມລິກາກັບຣັດເຊຍ, ຈີນເຮັດນຳກັນ. ເພາະສາມມະຫາອຳນາດເຂົາຊິເຮັດນີ້ ທຳລາຍເບິດລະບົບເກົ່າຫັ້ນ ບໍ່ໃຫ້ມັນມີ. ຄັນຜູ້ໃດຍັງຢູ່ໃນລະບົບເກົ່າ ບໍ່ຫັນປ່ຽນປຶບ ກໍຖືວ່າຈົບເລີຍ. ເອົາແມ ປີສອງປີທາງໜ້ານີ້ ພາກັນຕາຍໂລດບາດນັ້ນ ໄປໃສກໍບໍ່ທັນ. ບາງຄົນກໍໄປນຳອາເມລິກາກ່ອນ, ອາເມລິກາກໍເຮັດນຳຣັດເຊຍຫັ້ນແຫຼະ ດຽວນີ້ນະ, ມັນບໍ່ເຮັດນຳໃຜດອກ, ມັນຮູ້ແລ້ວວ່າເຮັດຫຍັງຣັດເຊຍບໍ່ໄດ້. ມັນຖິ້ມລູກນ້ອງມັນແລ້ວ ດຽວນີ້ມັນຮູ້ແລ້ວ, ຖິ້ມເບິດລູກນ້ອງທັງເຈັດ ທັງຫົກທັງເຈັດຫັ້ນ ຖິ້ມໄປຫາຣັດເຊຍຜູ້ດຽວເຫຼືອເຟືອ. ນີ້ຄວາມຄິດຂອງອາເມລິກາດຽວນີ້, ເພາະລູກນ້ອງທັງຫ້າທັງຫົກຫັ້ນນະ ຄືກັບສັດຕົວໜຶ່ງທີ່ມັນລ້ຽງໄວ້ເພື່ອໄວ້ເຫົ່າຊື່ໆເນາະ. ເວລາໃນສຽງຕ່າງໆ ແຕ່ກີ້ຫັ້ນເຫົ່າ ເອົາສຽງສ່ວນຫຼາຍເດ້ ໃຫ້ມັນຂັບຖີບໄປ ເປັນອັນນັ້ນ. ມາມື້ນີ້ມັນຖິ້ມແລ້ວເນາະ. ໃຜຢາກຮ່ວມມືລະໄປຫາອາເມລິກາ ມັນບອກ ໃນຫ້າຫົກປະເທດນະ. ໄປແລ້ວເອົາຫຍັງໄປບາດນີ້? ເອົ້າ ບໍ່ຄືແຕ່ກີ້ແລ້ວໃດ໋. ເພາະວ່າຕົວເອງກັບຣັດເຊຍມັນຜິດກັນຢູ່ດຽວນີ້. ຄັນຊິໄປຫາອາເມລິກາ ເພິ່ນວ່າເອົາຊັບພະຍາກອນຕົວໃດໄປຫາມັນ? ບໍ່ມີ. ຄັນບໍ່ມີອາເມລິກາ ຂ້ອຍຊື້ມາແລ້ວ ອັນນັ້ນເຈົ້າບໍ່ຕ້ອງເອົາມາກໍໄດ້ ຂ້ອຍເອົາມາເອງ. ເປັນອັນນັ້ນ. ບັດນີ້ເອີຣົບຢາກໄດ້ ເຈົ້າຢຸດ ເຈົ້າຕ້ອງຊື້ນຳຂ້ອຍ ເພາະວ່າລູກນ້ອງເກົ່າຂອງມັນ. ແນ່ນອນ ຄັນເຈົ້າບໍ່ມາຫາຂ້ອຍ ເຈົ້າບໍ່ພົວພັນຂ້ອຍ ບໍ່ແມ່ນມາພົວພັນຂ້ອຍ ຫຼືຊິເອົາມາໃຫ້ຂ້ອຍ ຂ້ອຍບໍ່ເອົາ ນີ້ ເຈົ້າຕ້ອງເອົາຂອງຂ້ອຍ. ນີ້ ເຂົາບັງຄັບກັນອັນນັ້ນ. ສະນັ້ນ ເອີຣົບນີ້ລົ້ມສະຫຼາຍເນາະ ລົ້ມສະຫຼາຍ 1000% ໂລດ ບໍ່ມີຕໍ່ອີກ ນອກຈາກຜູ້ໃດຄິດທັນ ຕີໂຕອອກຫ່າງແລ້ວມາຫາຣັດເຊຍໂລດ. ເປັນອັນນັ້ນ ເພາະວ່າປະຕິບັດການພິເສດຢູ່ໃນອຸກຣາຍນາ 10 ປີກໍບໍ່ແລ້ວ ຄັນຣັດເຊຍບໍ່ຢາກຢຸດ ບໍ່ຢາກແລ້ວ. ເພາະຢູ່ໃນຫັ້ນແມ່ນຖານທັບໃຫຍ່ທີ່ສຸດໃນໂລກ ອັນນີ້ຂອງໂລກຕາເວັນຕົກນີ້. ເຫັນບໍ່ ຕີຢູ່ດອນບັສຊື່ກັບລູການ ລູການຖືວ່າໝົດແລ້ວ. ດຽວນີ້ຍັງຢູ່ດອນບັສ ຖືວ່າຢູ່ຫັ້ນນີ້ບຸກໜັກ ທຸກຊອກ ທຸກຊອຍ ທຸກຈອກ ທຸກແຈ ທຸກເຮືອນ ທຸກຫຼັງ. ທະຫານອາເມລິກາ ນາໂຕ ເຕັມຢູ່ຫັ້ນແຫຼະ ຕາຍມື້ລະພັນເນາະ ມື້ລະ 700 800. ບ່ອນອື່ນນີ້ກໍບໍ່ໄດ້ນັບ ບ່ອນອື່ນບໍ່ຫຼາຍປານໃດ ຄືເຂດພາກເໜືອເນາະ ກໍຕີເຂົ້າຢູ່ຊຸມ ຕີເຂົ້າອັນນ່າ ຄາກົບ ກໍຕາຍມື້ລະບໍ່ຮອດ 100 ເນາະ. ລູການຖືວ່າແລ້ວລະ ປົດປ່ອຍເບິດລະ ບໍ່ມີຫຍັງລະ ໜ້ອຍດຽວ. ແຕ່ວ່າຢູ່ດອນເນສນີ້ ທັງພາກກາງພ້ອມ, ພາກໃຕ້ພ້ອມ, ພາກຕາເວັນອອກພ້ອມ, ສາມແນວຮົບຢູ່ໃນຫັ້ນ. ບັດເຂດຊາປາໂຣເຊຍເດ ກໍຕາຍມື້ລະ 70 80, ແຕ່ວ່າໃນເຂດໂຕນີ້ນີ້ ໂດເນສນີ້ ແມ່ນຫຼາຍອີ່ຫຼີເນາະ. ກ່ອນຊິໄດ້ແຕ່ລະຫຼັງຄາເຮືອນນີ້ບໍ່ແມ່ນງ່າຍ, ຖະຫຼົ່ມເອົາບໍ່ແມ່ນງ່າຍ. ຄັນມັນຢູ່ຫຼາຍແລ້ວກໍລູກໃຫຍ່ເຮັດ, ຄັນມັນຢູ່ໜ້ອຍກໍລູກນ້ອຍເຮັດ, ໄລ່ບຸກໄລ່ຕີໄປຢູ່ແນວນັ້ນແຫຼະເນາະ. ອຶດວ່າລູກປືນ? ບໍ່ໄດ້ອຶດ, ເພາະຣັດເຊຍຜະລິດຢູ່ຕະຫຼອດທັງເວັນທັງຄືນດຽວນີ້. ເສດຖະກິດເລື່ອງການທະຫານເຂັ້ມແຂງທີ່ສຸດດຽວນີ້, ຢາກຜະລິດຫຍັງກໍໄດ້, ຢາກເຮັດຫຍັງກໍໄດ້. ດຽວນີ້ນີ້ ຍບຂ ນີ້ ຣັດເຊຍຖືວ່າຜະລິດແບບບໍ່ແມ່ນໜ້ອຍໂຮງງານ, ເຮັດເບິດທຸກໂຮງງານເລີຍເນາະ. ໃຫ້ມັນໄດ້ເດືອນໜຶ່ງນີ້ ລ້ານຄັນ, 1,500,000 ຄັນ. ແລ້ວອາເມລິກາກັບເອີຣົບມັນຊິເອົາຫຍັງມາສູ້? ມີແຕ່ວ່າມີບໍ່ຜູ້ບັງຄັບມັນເທົ່ານັ້ນແຫຼະດຽວນີ້, ຜູ້ບັນຊາມັນ. ຄັນມີ ກໍຖືວ່າເດືອນໜຶ່ງ 1,500,000 ນີ້ປ່ອຍເລີຍ. ແລ້ວຊິເອົາຫຍັງມາສູ້ບາດນີ້? ເອົາມາ 1,500,000 ຄົນ ກໍເອົາຜູ້ລະລຳໂລດແຫຼະ, ໄລ່ຕຳເອົາ. ສະນັ້ນມັນເປັນໄປບໍ່ໄດ້ວ່າເອີຣົບກັບອາເມລິກາຊິມາຊະນະ, ບໍ່ມີ. ສະນັ້ນອາເມລິກາຖອນໂຕດຽວນີ້ ຮ່ວມມືດີກວ່າ. ຄັນພວກອັນເອີຣົບຍັງແຂງຂາ ຍັງແຂງໂຕຢູ່ຫັ້ນນະ, ຊິສູ້ກັບຣັດເຊຍ ມັນກໍຖິ້ມເນາະ, ຖິ້ມ. ເພາະມັນຮູ້ແລ້ວດຽວນີ້ ມີຫຍັງແດ່ກ້າວໜ້າຢູ່ໃນເອີຣົບ? ບໍ່ມີ, ມີແຕ່ອັນພັງເບິດແຫຼະ. ຊິຂຶ້ນດາວທຽມໄປລອງຍິງເບິ່ງ ໄດ້ແຕ່ 16 ວິນາທີໜຶ່ງກໍຕົກລະ. ມັນຢູ່ໃສລະຄວາມກ້າວໜ້າ? ບໍ່ມີ. ລະບົບກ້າວໜ້າມາແຕ່ໃສແຕ່ກີ້? ກໍຍ້ອນເອົາຂອງຈີນນີ້ໄປໃຊ້, ເພາະຈີນເອົາເຕັກໂນໂລຊີມາ, ຈີນເຮັດເອງ ຂາຍໃຫ້ເອີຣົບບາດນີ້. ເອົ້າ ຖ້າຫາກວ່າຣັດເຊຍກັບຈີນບອກວ່າຢຸດເບິດ, ປະເທດອື່ນບໍ່ຕ້ອງກ່ຽວແລ້ວ, ສອງປະເທດເຮົານີ້ເຮັດນຳກັນ, ຄ້າຂາຍກັນ, ອັນອື່ນບໍ່ເອົາແລ້ວ, ແລ້ວຊິເປັນແນວໃດບາດນີ້ ບັນດາປະເທດອື່ນໆ? ເອົ້າ ສອງປະເທດເຮົານີ້ກໍພັນທະມິດເຮັດ ແລກປ່ຽນກັນກິນກັນແບບບໍ່ເຮັດຫຼູຫຼາ, ພໍຢູ່ພໍກິນ. ເອີຣົບວ່າມັນຊິເຮັດຫຍັງໄດ້? ມີແຕ່ຕາຍລູກດຽວເທົ່ານັ້ນແຫຼະ. ເອົ້າ ແຕ່ວ່ານັກເສດຖະສາດຫຼາຍຄົນໄປອ່ານ, ໂອ້ຍ ອ່ານເກມ, ອ່ານຫຼາຍໂພດ. ຄັນເຂົາພໍຢູ່ພໍກິນ, ເຂົາເຮັດແບບພໍຢູ່ພໍກິນຫັ້ນນະ, ແລ້ວເລີຍ, ເຂົາບໍ່ຂາຍໃຫ້ໃຜກໍໄດ້. ກໍຄືລາວເຮົາແຕ່ກີ້ຫັ້ນແຫຼະ, ສົງຄາມ ເອົາຫຍັງມາກິນ? ກໍກິນແບບປະຢັດມັດທະຍັດ, ກິນແບບມີແຮງສູ້. ເອົ້າ ສັດຕູມັນມາຈັກກອງພັນ, ເຮົາກໍຍັງສູ້ໄດ້, ເຫັນບໍ່? ອັນນີ້ມັນເລື່ອງຈິດໃຈຮັກຊາດນະ, ໂຕນີ້ແຫຼະມັນຈະຊະນະ. ບັດນີ້ເອີຣົບມີບໍ່ໃຈຮັກຊາດ? ບໍ່ມີ. ມັນບໍ່ໄດ້ຮັກຊາດຈັກຄົນ, ບ່ອນໃດມີເງິນມັນໄປ, ບ່ອນໃດອັນນັ້ນມັນຢູ່, ເຫັນບໍ່? ຄວາມຮັກຊາດມີບໍ່? ມັນບໍ່ມີ. ແບບນັກການເມືອງອູກຣາຍນາເວົ້າຫັ້ນແຫຼະ, ຊາວອູກຣາຍນານີ້ບອກວ່າຮັກຊາດ, ຮັກຊາດ, ຮັກຊາດ, ແລະຊາດມັນແມ່ນຊາດຫຍັງ? ຖາມດີໆແມ. ຊາດມັນກໍຄືຊາວສະລາວຽນນັ້ນແຫຼະ, ເປັນຊາວຣັດເຊຍຫັ້ນແຫຼະ. ແລ້ວມັນວ່າມັນຮັກຊາດ. ຄັນຮັກຊາດ ພັດແລ່ນໄປເປັນລູກນ້ອງອາເມລິກາ, ແລ່ນໄປເປັນລູກນ້ອງອັນນາໂຕ, ລູກນ້ອງເອີຣົບ. ໃສວ່າຄວາມຮັກຊາດ? ມັນບໍ່ມີອັນນັ້ນ, ເຫັນບໍ່? ມັນເວົ້າກັນຊື່ໆ. ສຸດທ້າຍມາ ເຊເລັນສກີເອງ ມັນວ່າມັນຮັກຊາດ, ໂຄດມັນຮັກຊາດເລີຍ, ມີຮອດພາສປອດສາມຫົວພຸ້ນ, ຂອງອາເມລິກາມີ, ຂອງອັງກິດກໍມີ. ນີ້ນັກຮັກຊາດເຂົາ. ເອົ້າ ສະນັ້ນມັນທຳລາຍໄດ້ເນາະ, ທຳລາຍປະເທດໄດ້. ໃນຄະນະລັດຖະບານຂອງອູກຣາຍນານະ ພາກັນຖືພາສປອດສາມຫົວເບິດຊຸຄົນ. ນີ້ ມັນເປັນແນວນັ້ນ. ແລະຢູ່ໃສຄວາມຮັກຊາດ? ມັນບໍ່ມີ. ມັນພ້ອມທີ່ຈະຂາຍທຸກຢ່າງເພື່ອເອົາໄປເປັນເຄື່ອງບຳເລີມັນໃນຊີວິດນີ້ຂອງມັນ. ມັນບໍ່ໄດ້ສົນປະເທດຊາດ, ບໍ່ໄດ້ສົນປະຊາຊົນ. ມັນເວົ້າຊື່ໆ ແລ້ວມັນກໍຍົວະຄົນໄປຕາຍ. ເພາະຄັນຄົນຮັກຊາດຫັ້ນນະ ມັນຕ້ອງຢູ່ໃກ້ຊິດກັບປະຊາຊົນ, ຕ້ອງຢູ່ຕິດແທດກັບປະຊາຊົນ, ສ້າງສາໃຫ້ປະຊາຊົນ. ອັນນີ້ໄປຍຶດໄປເອົາດິນດອນຕອນຫຍ້າຂອງເຂົາ ໄປຈ່າວຂາຍໃຫ້ນາຍທຶນ, ບອກນາຍທຶນມາ ມຶງເອົາໂຕນີ້ ເອົາໂຕນີ້ ເອົາເປີເຊັນໃຫ້ກູເທົ່ານັ້ນເທົ່ານີ້, ແລ້ວກໍເອົາກົດໝາຍບີບປະຊາຊົນ ຕ້ອງເອົາໃຫ້ໄດ້. ປະຊາຊົນກໍເຮັດຫຍັງບໍ່ໄດ້ ແມ່ນບໍ່? ແຕ່ວ່າຄວາມເສຍຫາຍມັນຫັ້ນນະ ໃນອະນາຄົດ 20 30 ປີ ມັນເກີດຂຶ້ນເນາະ. ເກີດບໍ່? ເກີດ. ດຽວນີ້ອູກຣາຍນາເປັນແນວໃດ? ພັງ. ສະນັ້ນແຫຼະ ເຂົາຈຶ່ງຕໍ່ສູ້ມາຂຶ້ນກັບຣັດເຊຍ, ແຍກປະເທດອອກ, ແຍກອີ່ຫຍັງອອກ. ຍ້ອນຫຍັງ? ຍ້ອນເຂົາເຫັນຣັດເຊຍນີ້ສ້າງ, ຣັດເຊຍນີ້ສ້າງ. ເອົາເບິ່ງເມືອງມາຣິວໂປນ ເຕ ຕ່ກີ້ນະຖືກທຳລາຍຈົນເກືອບໝົດແລ້ວ. ມາມື້ນີ້ນີ້ນະ ໄລຍະ 2 ປີ 3 ປີມານີ້ ຣັດເຊຍສ້າງປານບໍ່ເຄີຍຖືກທຳລາຍ ເຫັນບໍ່? ນັກຂ່າວອາເມລິກາໄປເຫັນກໍຈົນຕື່ນ, ນັກຂ່າວເອີຣົບໄປເຫັນກໍຈົນຕື່ນ. ແຕ່ເວົ້າໄດ້ບໍ່? ເວົ້າບໍ່ໄດ້ແນ. ຄັນໄປເວົ້າແນວນັ້ນ ໂອ້ ຣັດເຊຍສ້າງ ຣັດເຊຍສ້າງ ຈັ່ງຊັ້ນຊີ້ ບໍ່ໄດ້. ມີແຕ່ງັບປາກໄວ້ລູກດຽວ. ເພາະຫຍັງ? ອຳນາດເຖື່ອນມັນຄອງເມືອງດຽວນີ້ເນາະ, ເວົ້າຫຍັງບໍ່ໄດ້. ຄັນອຳນາດເຖື່ອນຄອງເມືອງເປັນແນວໃດ? ປະເທດຊາດປະຊາຊົນພັງ ເຫັນບໍ່? ພັງແນ່ນອນ. ແລ້ວດຽວນີ້ຢູ່ໃສລະ? ຊາວເອີຣົບກັບອາເມລິກາບອກວ່າລູກາເຊັນໂກນັ້ນຄືຜະເດັດການ, ບໍ່ມີໃຜເວົ້າຈັກຄົນເລີຍ, ບໍ່ມີໃຜເວົ້າ. ສຸດທ້າຍມາ ນັກຂ່າວໄປເຫັນເພິ່ນວ່າ ຢູ່ນີ້ຢາກໄດ້ຫຍັງກໍໄດ້ ຄົບຢູ່ນີ້. ແຕ່ກີ້ນຳເຂົ້າໝາກປົມກໍສັ່ງປູກ ເຫັນບໍ່? ແລ້ວວ່າຈົ່ງໄວ້ເຮັດຫຍັງດິນດອນຕອນຫຍ້າ? ຄັນໃຜບໍ່ເຮັດຫຍັງໃສ່ລະ ຍຶດເອົາຄືນໂລດ. ມັນຊິຄອບຄອງໄປເຮັດຫຍັງ? ດິນມັນເປັນຂອງປະຊາຊົນ ຕາມກົດໝາຍຂຽນໄວ້ແລ້ວ. ດິນທຸກຕອນເປັນຂອງປະຊາຊົນ ເຫັນບໍ່? ອັນນີ້ເຂົາພາກັນໄປເຮັດເປັນດິນດອນຂອງອັນນັ້ນອັນນີ້ ຂາຍອັນນັ້ນຂາຍນີ້ ຈ້າວຂາຍກັນຕະພຶດ ເຮັດຄືຂາຍປານີ້ດຽວນີ້. ອອກໃບທະບຽນໃຫ້ຂາຍ ຂາຍຄືຂາຍປານີ້ນະເນາະ. ໃນກົດໝາຍກໍມີຂຽນໄວ້ ການຫັນປ່ຽນທີ່ດິນມັນຕ້ອງໃຫ້ສະພາແຫ່ງຊາດອຸກຣາຍນາຮັບຮອງ ຈຶ່ງອອກຂໍ້ຕົກລົງໄດ້ວ່າໃຫ້ຫັນປ່ຽນທີ່ດິນ. ແຕ່ສຸດທ້າຍເຂົາບໍ່ໄດ້ສົນ ເຫັນບໍ່? ໃຜມີເງິນເຮັດເລີຍ ຂາຍຕະພຶດຕະພື ຈັດສັນກັນຂາຍໄປຕະພຶດຕະພື ທັງໆທີ່ບໍ່ມີຄຳອະນຸຍາດຂອງສະພາແຫ່ງຊາດຈັກໂຕ ເຫັນບໍ່? ສຸດທ້າຍປະຊາຊົນບໍ່ມີຮອດທີ່ດິນຢູ່ ມັນຈຶ່ງເກີດການຕໍ່ສູ້. ໃນເມື່ອປະຊາຊົນເຂົາໂຮມໂຕກັນ ທັງທະຫານ ທັງຕຳຫຼວດ ເຂົາວ່າແນວນີ້ມັນບໍ່ຖືກ ບໍ່ເປັນທຳ ອ່ານກົດໝາຍມັນກໍບໍ່ຖືກແລ້ວ ເຂົາກໍສູ້ແລ້ວບາດນີ້ ສູ້ແລ້ວ ອາເມລິກາໄປຕັ້ງຊື່ໃຫ້ເຂົາແນວໃດ? ພວກແບ່ງແຍກດິນແດນ. ນີ້ກໍມັນຊິເກີດ ມັນບໍ່ແມ່ນແບ່ງແຍກ ເຂົາວ່າ ກົດໝາຍກໍຂຽນມາແລ້ວ ທຸກຢ່າງຕ້ອງເຮັດໄປຕາມກົດໝາຍ ອັນນີ້ບໍ່ພາກັນເຮັດ ເອົາອຳນາດສູງສຸດມາບັນຊາ ເຮັດ ຂາຍ. ຊ້ຳບໍ່ພໍ ອຳນາດສູງສຸດກໍຍັງເວົ້າຄວາມດຽວຫັ້ນແຫຼະ ຕ້ອງໄປປະຊາທິປະໄຕແບບອາເມລິກາ ຕ້ອງມີສິດທິມະນຸດແບບອາເມລິກາ ຕ້ອງມີຫຍັງຕ່າງໆ. ສຸດທ້າຍເປັນແນວໃດລະດຽວນີ້? ສິດທິມະນຸດມັນເປັນແນວໃດ? ໄລ່ຈັບກັນເນາະ ບໍ່ໄດ້ມີໃຜອາສາຈັກຄົນ. ເຂົາຮູ້ແລ້ວອາສາໄປຕາຍກໍຕາຍເພື່ອພວກຜົນປະໂຫຍດສ່ວນຕົວທັງໝົດ. ດຽວນີ້ພວກທີ່ຕາຍຫັ້ນນະ ເຂົາບໍ່ໄດ້ໄດ້ຫຍັງ. ປະຊາຊົນຮູ້ບໍ່? ຮູ້. ແຕ່ວ່າພວກລວຍແມ່ນໃຜ? ພວກຢູ່ໃນການຈັດຕັ້ງຕ່າງໆ ໃນຄະນະບໍລິຫານ ເອົາໄປຈ່າວຂາຍເປັນເປີເຊັນເບິດດຽວນີ້ນະ. ເອົາເບິ່ງນີ້ ຖືກໄລ່ອອກຈາກຕຳແໜ່ງ ພຸ້ນມັນໄປຢູ່ອັງກິດພຸ້ນ ໄປຢູ່ອັງກິດແລ້ວ ບໍ່ແມ່ນຄົນອຸກຣາຍນາ ພາສປອດເປັນຄົນອັງກິດ. ແລ້ວມັນຊິເຮັດເພື່ອຊາດໄດ້ແນວໃດ? ເຫັນບໍ່? ບໍ່ມີ. ເປັນແນວນັ້ນເນາະ ເອີ້ນວ່າພວກທີ່ບໍ່ຮັກຊາດ ເຂົາບໍ່ໄດ້ສົນປະຊາຊົນ ເຂົາບໍ່ສົນອີ່ຫຼີ ເຂົາສົນແຕ່ຜົນປະໂຫຍດສ່ວນຕົວ. ການນຳເຮົາຍຸກກ່ອນ ຄັນໄປສົນຜົນປະໂຫຍດສ່ວນຕົວນະ ປົດປ່ອຍປະເທດຊາດບໍ່ໄດ້. ສະນັ້ນແຫຼະ ຄຸນຄວາມດີຂອງເພິ່ນທີ່ເຮັດມານະ ພວກເຮົາຈາລຶກໄວ້ໝົດເນາະ ຢູ່ໃນສະໝອງ ເຮົາກໍສືບຕໍ່ບອກລູກບອກຫຼານໄປ. ຄັນເພິ່ນເຮັດຄືອຸກຣາຍນາຄູ່ມື້ນີ້ນະ ອັນໃດກໍໄປນຳນາຍທຶນໝົດ ໄປນຳນາຍທຶນໝົດ ແມ່ນປົດປ່ອຍບໍ່ໄດ້ປະເທດເຮົາເນາະ. ອັນນີ້ເພິ່ນຍອມເສຍສະຫຼະຊີວິດ ຍອມເສຍສະຫຼະເລືອດເນື້ອເພື່ອຜືນແຜ່ນດິນອັນນີ້ ເຮົາຕ້ອງໄດ້ຮັກສາ. ຢ່າໄປຟັງຄຳຍຸແຍ່ຂອງພວກ ເອີ້ນວ່າແບ່ງແຍກດິນແດນ ມັນແບ່ງອີ່ຫຼີເນາະ. ອັນນີ້ດີ ອັນນັ້ນດີ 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 ເຮັດໄປມັນກໍຮັບຮອງ ເພາະມັນຢູ່ສະຫະປະຊາຊາດ ຄົນມັນກໍເຕັມ ມັນຮັບຮອງໂລດ. ເຈົ້າເຮັດບໍ່ຖືກ ມັນກໍຄວ່ຳບາດ ຄວ່ຳບາດ ຄວ່ຳບາດ ມັນອ້າງຂໍ້ດຽວຫັ້ນເນາະ. ສະນັ້ນຣັດເຊຍຈຶ່ງວ່າ ຄັນເປັນແນວນີ້ນີ້ນະ ສະຫະປະຊາຊາດມີກໍບໍ່ມີຄວາມໝາຍ ບໍ່ມີຄວາມໝາຍ. ເພາະວ່າຫຍັງ? ເຮັດຫຍັງບໍ່ໄດ້. ຜູ້ຢາກຂ້າປະຊາຊົນ ຂ້າຫຍັງຕ່າງໆທົ່ວໂລກນີ້ ບໍ່ມີຄວາມຜິດ ຄືອິດສະຣາແອນຂ້າປາແລັສຕິນ. ແລ້ວປາແລັສຕິນນີ້ນະ ເສຍປະເທດຍ້ອນຫຍັງ? ກໍຍ້ອນການນຳມັນພາກັນຂາຍຊາດ ບໍ່ແມ່ນຫຍັງດອກ. ກິນເງິນນຳອາເມລິກາ ຈັດຕັ້ງອົງກອນກັນຂຶ້ນ ຈັດຕັ້ງຂະບວນການຕໍ່ຕ້ານຂຶ້ນ ແຕ່ວ່າສຸດທ້າຍພາກັນກິນນຳອາເມລິກາໝົດ ກໍຄືເກົ່າເນາະ. ສຸດທ້າຍຈາກປະເທດທີ່ໃຫຍ່ກວ່າປະເທດລາວເຮົານີ້ 10 ເທົ່າພຸ້ນ ຍັງເຫຼືອປະເທດບໍ່ສ່ຳນະຄອນຫຼວງ. ອັນນີ້ເຫັນບໍ່ຄວາມເສຍຫາຍ? ແລ້ວພວກທີ່ຕາຍໄປຫັ້ນນະ ມັນເຄີຍຄິດບໍ່ວ່າປະເທດຊາດມັນຊິເປັນແນວນີ້? ບໍ່ໄດ້ເຄີຍຄິດ ບໍ່ໄດ້ເຄີຍຮູ້ອີກ. ຈັກໜ້ອຍນີ້ຊື່ປາແລັສຕິນນີ້ກໍຊິບໍ່ມີໃນໂລກອັນນີ້ ເຫັນບໍ່? ເພາະມັນບໍ່ມີເລີຍເດ້ ຂະບວນການຕໍ່ຕ້ານ ຂະບວນການກູ້ຊາດ ຂະບວນການຫຍັງບໍ່ມີແລ້ວ. ເພາະວ່າປະຊາຊົນບໍ່ໄດ້ສຶກສາ ບໍ່ໄດ້ຮຽນຮູ້ເລື່ອງຕົວນັ້ນ ສຸດທ້າຍມາກໍໝົດໄປເນາະ ໝົດໄປ ແລ້ວກໍບໍ່ມີ. ແລ້ວຊື່ສຽງແຫ່ງຄວາມຊົ່ວຊ້ານະ ຈະຖືກບັນທຶກໄປເລີຍບາດນັ້ນ. ຜູ້ນີ້ມັນຊົ່ວ ຍ້ອນມັນເຮັດແນວນີ້ ແນວນີ້ ແນວນີ້ ປະເທດຊາດຈຶ່ງຈິບຫາຍວາຍວອດ ຄືເຊເລັນສກີນີ້ແຫຼະ. ກໍຖືວ່າຖືກບັນທຶກໃນໜັງໝາ ຄືອັນຮູບເງົາອັນຂອງຈີນເວົ້າຫັ້ນແຫຼະເນາະ. ຄັນຜູ້ໃດເຮັດດີຖືກບັນທຶກຢູ່ໃນອັນໜ້າຄຳ ເຮັດຊົ່ວລະຖືກບັນທຶກຢູ່ໃນໜັງໝາ. ເອົາ ເວົ້າມາເນາະ ມາເບິ່ງປະຕິບັດການພິເສດທາງທະຫານເນາະ ຂອງຣັດເຊຍຢູເຄຣນ ກໍຖືວ່າວັນທີ 5 ທີ 6 ທີ 7 ທີ 8 ທີ 9 ເນາະ ຖືວ່າວັນທີ 5 ນີ້ຂ້າຕາຍໄປ 1265 ບັກ ເຫັນບໍ່? ບໍ່ໄດ້ໜ້ອຍຕົວເລກ. ວັນທີ 6 1200 ບັກ, ວັນທີ 7 1250 ບັກ, ວັນທີ 8 1265 ບັກ, ວັນທີ 9 1295 ບັກ. ເອົ້າ ຫ້າມື້ນີ້ນະ 6275 ບັກ. ມັນຊິເອົາທະຫານໃສມາບາດນີ້ ເຫັນບໍ່? ບໍ່ໃຫ້ອາເມລິກາຖອນ ຊິເຮັດແນວໃດ? ບໍ່ຊະນະດອກ ບອກຊື່ໆໂລດ. ແມ່ນຜູ້ໃດຍັງຄິດວ່າອາເມລິກາກັບເອີຣົບຊິຊະນະຣັດເຊຍຫັ້ນນະ ຄິດໃໝ່ໄດ້ແລ້ວ ເພາະວ່າອາເມລິກາເອງ ດຽວນີ້ອາເມລິກາກຳລັງປັບປຸງຕົວເອງຢູ່ ທຳກຳລັງຈັດການຢູ່ເນາະ. ມາປຶກສາຫາລືກັບມະຫາອຳນາດຈີນກັບຣັດເຊຍ ແລ້ວກະປະຕິບັດການໂລດ. ເຂົາເອີ້ນຄືການຫຼິ້ນໝາກເສິກນີ້ແຫຼະເນາະ ເພື່ອໄຊຊະນະ ເສຍອັນໃດອັນໜຶ່ງໄປກໍຕ້ອງໄດ້ເສຍ. ຜູ້ໃດອ່ານເກມອອກກໍອ່ານອອກ ອ່ານເກມບໍ່ອອກກໍປະລາໄຊ ກໍຈົບເທົ່ານັ້ນເນາະ ຈົບອີ່ຫຼີ. ເພາະວ່າທຸກສິ່ງທຸກຢ່າງໃນການເດີນແຕ່ລະໝາກຫັ້ນນະ ໄປຖືກກໍແມ່ນໄດ້ ໄປບໍ່ຖືກກໍແມ່ນຕາຍ ກໍເທົ່ານັ້ນເນາະ. ວາງບາດດຽວມັດແລ້ວຈົບ. ສະນັ້ນການເດີນໝາກນີ້ມັນຕ້ອງມີໄຫວພິບ ຊິເອົາຄວາມຂີ້ຢ້ານ ຊິເອົາຄວາມອັນນັ້ນອັນນີ້ ຫຼືຜົນປະໂຫຍດສ່ວນຕົວເຂົ້າມາກັດກົດໜ່ວງໄວ້ຢູ່ຫັ້ນນະ ແລ້ວຊາດໂລດເນາະ ແລ້ວຊາດໂລດ. ບັດນີ້ມາເບິ່ງແຄວ້ນກຸສເນາະ ບໍ່ທັນໄດ້ວ່າປົດປ່ອຍເດ້ ກວາດລ້າງດຽວນີ້ເນາະ ກວາດລ້າງ. ມາຮອດມື້ວັນທີ 9 ເດືອນ 4 ນີ້ ຂ້າຕາຍໄປທັງໝົດ 72,990 ບັກ. ເອົ້າ ຊິຮອດແປດກອງພົນແລ້ວນີ້ ແປດກອງພົນແລ້ວ ຄັນຊິເວົ້າເນາະ. ທຳລາຍລົດຕັງໄປ 405 ຄັນ ເບິ່ງດູ ສະເພາະລົດຕັງເດ້ 405 ຄັນ, ຍານເກາະສູ້ຮົບ 331 ຄັນ, ຍານເກາະຂົນສົ່ງ 300 ຄັນ. ພຸ້ນ ມັນລະດັບ ເອີ້ນວ່າລະດັບທະຫານຂອງແຫ່ງຊາດຂອງຫຼາຍປະເທດແຫຼະ ລະດັບນີ້ເນາະ. ລົດຫຸ້ມເກາະ 2,260 ຄັນ, ລົດຮັບໃຊ້ທັງໝົດແມ່ນ 2,652 ຄັນ, ປືນໃຫຍ່ປືນຄົກໜ້າດິນ 597 ຊຸດ, ລົດຍິງຈະຫຼວດຫຼາຍລຳກ້ອງ 53 ຄັນ, ລົດຍິງລູກສອນ ຖານຍິງລູກສອນ 26 ຊຸດ, ລົດຂົນສົ່ງປະກອບລູກສອນ 10 ຊຸດ, ທຳລາຍຣາດາໄປທັງໝົດ 141 ຊຸດ, ຣາດາລູກສອນໄຟ 10 ຊຸດ, ແລ້ວກໍທຳລາຍເຕັກນິກພິເສດ ວິຊາສະເພາະທາງທະຫານນັ້ນທັງໝົດ 56 ຄັນເນາະ. ເປັນແນວນັ້ນ ເຫັນຕົວເລກນີ້ກໍຖືວ່າຫຼາຍປະເທດນີ້ຍັງບໍ່ມີສ່ຳນີ້ຊ້ຳເນາະ. ບັດນີ້ເຮົາມາສະຫຼຸບຕົວເລກເຕັກນິກທັງໝົດ ນັບແຕ່ມື້ປະຕິບັດການມາຮອດມື້ວັນທີ 9 ເດືອນ 4 2025 ນີ້ເນາະ. ຍິງຍົນຮົບໄປທັງໝົດ 660 ລຳ, ທຳລາຍເຮລິຄອບເຕີໄປທັງໝົດ 283 ລຳ, ທຳລາຍຍົນບໍ່ມີຄົນຂັບໄປທັງໝົດ 50,612 ລຳ, ທຳລາຍລົດລູກສອນ ຖານຍິງລູກສອນ 601 ຊຸດ, ທຳລາຍລົດຕັງ ຍານເກາະສູ້ຮົບຕ່າງໆ 22,739 ຄັນເນາະ, ທຳລາຍລົດຍິງຈະຫຼວດຫຼາຍລຳກ້ອງທັງໝົດ 1,534 ຄັນ, ທຳລາຍປືນໃຫຍ່ປືນຄົກໜ້າດິນທັງໝົດ 23,395 ຊຸດ, ທຳລາຍເຕັກນິກພິເສດທາງທະຫານ ແລະ ພາຫະນະຂົນສົ່ງຕ່າງໆ 33,827 ຊຸດເນາະ. ໜ້ອຍບໍ່? ບໍ່ໜ້ອຍ. ແຕ່ວ່າຣັດເຊຍຖອຍບໍ່? ບໍ່ຖອຍ. ຮຸກໄປຄູ່ມື້ເນາະ. ເຖິງຂ່າວເຂົານະ ເຂົາຫຼິ້ນການຂ່າວ ດຽວນີ້ຫຼິ້ນການຂ່າວ. ຍິງຍົນ ຍບຂ ຍົນບໍ່ມີຄົນຂັບ ໜຶ່ງລຳມັນກໍວ່າ 100 ລຳ. ທຳລາຍຢູ່ຕະຫຼອດ ຊະນະຢູ່ຕະຫຼອດ ແຕ່ຫາກພື້ນທີ່ຖືກຣັດເຊຍຍຶດໄປຢູ່ຕະຫຼອດເນາະ. ເບິ່ງເອົາແນວນັ້ນແຫຼະ ຂ່າວຂອງເຂົາກັບຂ່າວຣັດເຊຍເປັນແນວໃດເນາະ. ຣັດເຊຍກໍບໍ່ໄດ້ເວົ້າວ່າຂ້ອຍຍຶດເທົ່ານັ້ນຍຶດເທົ່ານີ້ໃຫ້ມັນຫຼາຍຄືເຂົາເວົ້າ ບໍ່ເວົ້າ ເວົ້າຕາມຄວາມເປັນຈິງເນາະ. ບາງເທື່ອຖືກເຂົາບຸກມາກໍຖອຍ ກໍບອກວ່າເສຍພື້ນທີ່ ກໍບໍ່ເປັນຫຍັງເນາະ ເສຍເພື່ອບຸກ. ແລ້ວດຽວນີ້ເຊເລັນສກີອອກປະກາດອີກ ບຸກຍຶດເບນໂກຣອດ ຈັ່ງຊັ້ນຈັ່ງຊີ້. ໂອ້ຍ ກໍເຊີນມັນມາບຸກເດ້ ມັນມີທະຫານຢູ່ໃສ? ດຽວນີ້ຊິຖອນອອກຈາກໂດເນດສກກໍຖອນບໍ່ໄດ້ ເພາະວ່າຖືກປິດລ້ອມແລ້ວ. ທາງພາກເໜືອຄາໂກບບໍ່ ຊຸມບໍ່ ຣັດເຊຍກໍບຸກເຂົ້າໄປແລ້ວເນາະ ຍຶດໄດ້ຫຼາຍບ່ອນແລ້ວ ຄັນຊິເວົ້າກໍໄດ້. ເອົາ ລູການສກກໍຖືວ່າຍຶດໄດ້ໝົດແລ້ວ ດຽວນີ້ເຂົ້າໄປຄາໂກບ ເຂົ້າໄປຊຸມ ມັນໃກ້ກຽບ ມັນກໍຊິເທົ່າໃດໜຶ່ງ ເຫັນບໍ່? ຄ່ອຍບຸກຄ່ອຍຕີໄປແນວນີ້ແຫຼະ 10 ປີກໍຍັງບໍ່ຢ້ານ ອັນເລື່ອງອາວຸດຫັ້ນ. ຄົນຕາຍບໍ່ ຈຳເປັນແຫຼະເນາະ ເຮັດສັ່ງສອນນີ້. ຄັນວ່າເອີຣົບຢູ່ໄດ້ຮອດ 10 ປີກໍໃຫ້ເຊີນມັນຢູ່ເນາະ ເຊີນໂລດ. ໃຜຊິຂຶ້ນມາເປັນຜູ້ນຳມັນເຊີນໂລດ. ເພາະວ່າພວກຜູ້ນຳດຽວນີ້ມັນປີ້ນໄປປີ້ນມາຢູ່ໝົດແລ້ວ ຂ້ອຍຊິຊ່ວຍຢູເຄຣນໝົດ ຂ້ອຍຊິຮ່ວມມືຣັດເຊຍ ເຫັນບໍ່? ສະນັ້ນ ເຊີນມັນເວົ້າໄປຫຍັງ ເວົ້າໄປໂລດ ຣັດເຊຍບໍ່ໄດ້ສົນໃຈແລ້ວ ດຽວນີ້ບໍ່ສົນໃຈແລ້ວ. ປະຊາຊົນມັນຊິທຸກຊິຍາກແນວໃດກໍຢ່າມັນ ຣັດເຊຍບອກວ່າ ຄັນເຂົາມີສະໝອງເຂົາກໍສູ້ ຄັນເຂົາບໍ່ມີສະໝອງກໍປະເຂົາຕາຍເທົ່ານັ້ນເນາະ ເປັນແນວນັ້ນ. ເອົ້າ ມື້ນີ້ເອົາສ່ຳນີ້ເນາະ ຂໍໃຫ້ທຸກທ່ານສະບາຍດີ.